ສະບາຍດີ ສະບາຍດີທຸກຄົນເນາະ. ມື້ນີ້ນ້ອຍເອງກໍຈະມາເນາະ ຣີວິວຕົວກາເຟເນາະ ຊື່ວ່າກາເຟເຈຄອຟຟີ. ນ້ອຍເອງບໍ່ແມ່ນຄໍກາເຟເນາະ ເພາະວ່າປົກກະຕິແລ້ວເປັນຄົນທີ່ດື່ມກາເຟບໍ່ໄດ້ເລີຍເນາະ. ຖ້າວ່າກິນກາເຟໂຕອື່ນທົ່ວໄປນະ ຕາມທ້ອງຕະຫຼາດເນາະ ຕ້ອງໄດ້ພາຕົວເອງໄປໂຮງໝໍເລີຍ. ແຕ່ວ່ານ້ອຍເນາະ ແຕ່ເກົ່າມີອາການເນາະ ກິນກາເຟກໍຄືວ່າແໜ້ນຫົວໃຈ ຫົວໃຈສັ່ນເນາະ. ແຕ່ວ່າກາເຟຂອງເຈຄອຟຟີເຮົາເນາະ ສາມາດກິນໄດ້ເນາະ ຜູ້ທີ່ອ້ວນ ຫຼືວ່າຜູ້ທີ່ແບບຫຸ່ນແບບນ້ອຍເນາະ ບໍ່ໄດ້ຕຸ້ຍ ກະສາມາດກິນໄດ້ເນາະ ໂຕນີ້. ກາເຟໂຕອື່ນຈະຊ່ວຍໃຫ້ມີນ້ຳໜັກເພີ່ມເນາະ ແຕ່ວ່າກາເຟຂອງເຮົານີ້ແບບຈະຊ່ວຍໃຫ້ເນາະ ກະຊັບຫຸ່ນຟິດ ແລ້ວກະຍັງມີສານລ້າງສານພິດອອກຈາກຕັບເນາະ ແລ້ວກະຊ່ວຍລົດໄຂມັນຂອງເຮົາເນາະ. ຖືວ່າກາເຟນີ້ເນາະ ປົກກະຕິມັນຈະກິນຕອນເຊົ້າເນາະ ຊົງໃສ່ນ້ຳຮ້ອນ ແຕ່ນ້ອຍກະໄດ້ມາປະຍຸກເນາະ ປະຍຸກໃສ່ນ້ຳເຢັນ. ຊອງໜຶ່ງເນາະ ເຮົາໃສ່ນ້ຳປະມານສ່ຳນີ້ເນາະ ຂວດນ້ອຍນີ້ເນາະ ກິນຕາມແບບວ່າເຮົາເດີນທາງບໍ ໄປໃສມາໃສກະພົກພາງ່າຍເນາະ. ເຮົາຢາກກິນກາເຟເຢັນກະສາມາດໃສ່ໄດ້ເນາະ ພຽງແຕ່ໃສ່ແລ້ວເຮົາກະມາຂະເຫຍົາຂະເຫຍົາເນາະ ຫຼືວ່າສັ່ນເນາະ ເຮັດໃຫ້ເຮົາກິນແບບສະບາຍ ເດີນທາງກະສະບາຍເນາະ. ນີ້ນ້ອຍກະຈະມາດື່ມເລີຍເນາະ ຖືວ່າເປັນເຢັນ ແລະ ລະລາຍງ່າຍເນາະ. ຖືວ່າລົດຊາດນະ ອອກເນາະ ອອກແບບອັນນ່າ ກາເຟອັນນ່າ ອີ່ຫຍັງ ເຂົາເຈົ້າເອີ້ນວ່າ ກາເຟອັນນ່າ ລາເຕ້ ຫຼືວ່າຄາປູຊິໂນ່ເນາະ. ໂອເຄ ມື້ນີ້ນ້ອຍເອງກະຂໍຂອບໃຈເນາະ ຖ້າວ່າຜູ້ໃດທີ່ເຂົ້າມາຊົມ ຢາກທັກຖາມເນາະ ວ່າກາເຟນີ້ສາມາດເຮັດເຖິງນ້ຳຮ້ອນນ້ຳເຢັນໄດ້ເນາະ ກະຂໍຝາກກົດໄລກົດແຊເນາະ ກະຝາກຕິດຕາມຢູທູບຂອງນ້ອຍເນາະ ແລ້ວຄັ້ງໜ້ານ້ອຍຈະມາຣີວິວໂຕໃໝ່ອີກເນາະ. ມື້ນີ້ກະຂໍຂອບໃຈ ບາຍບາຍ.